ໃນວັນທີ 23 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 3 ຂອງເມືອງ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານສ້າງຕັ້ງສີ່ຕາເສັງທີ່ຂຶ້ນກັບເມືອງບໍລິຄັນຂຶ້ນຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ແຂກຖືກເຊີນຈາກກົມກອງຫ້ອງການ ຕະຫຼອດຮອດປະທານຄະນະກຳມະການປົກຄອງຕາເສັງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳຄອງ ມຸນລະໄມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທັງເປັນຫົວໜ້າກອງເລຂາຂັ້ນເມືອງ ໄດ້ໃຫ້ກຽດຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດສ້າງຕາເສັງຂອງເມືອງບໍລິຄັນ ພາຍຫຼັງທີ່ໄດ້ມີການແຈ້ງການຫ້ອງວ່າການສູນກາງພັກວ່າດ້ວຍທິດທາງການສ້າງຕັ້ງຕາເສັງ ແລະ ຄະນະປະຈຳພັກເມືອງໄດ້ອອກມະຕິວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ຄົ້ນຄວ້າກະກຽມຄວາມພ້ອມຮອບດ້ານໃນການສ້າງຕັ້ງຕາເສັງເມືອງບໍລິຄັນ, ໄດ້ອອກມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການຮັບຮອງເອົາກຸ່ມບ້ານເທດສະບານ ແລະ ກຸ່ມບ້ານຫ້ວຍໂຄນ ເອີ້ນຊື່ຕາເສັງເມືອງເກົ່າ ມີຈຳນວນ 18 ບ້ານຂຶ້ນກັບ ກຸ່ມບ້ານຜາເມືອງ ແລະ ກຸ່ມບ້ານບໍ່ ເອີ້ນຊື່ຕາເສັງນ້ຳເຮືອງ ມີ 13 ບ້ານຂຶ້ນກັບ ກຸ່ມບ້ານນາກຸນ ເອີ້ນຊື່ວ່າຕາເສັງນ້ຳລາດ ມີເຈັດບ້ານຂຶ້ນກັບ ກຸ່ມບ້ານພູຄຳ ເອີ້ນຊື່ຕາເສັງຜັກໄຊຄຳ ມີຫົກບ້ານຂຶ້ນກັບ. ໃນຕອນທ້າຍຂອງພິທີ, ທ່ານປະທານກອງປະຊຸມໄດ້ມີຄຳຄິດຄຳເຫັນເຈາະເຈມ ແລະ ໃຫ້ທິດຊີ້ນຳຕື່ມອີກ.